ອັບເດດໃສ່ໝານໃສ່ໂຕຂຶ້ນເດີ ຫາກະໄດ້ມາມື້ນີ້ ເປັນໄກ່ແກ່ແລ້ວເນາະ ແຕ່ວ່າມັນເປັນໄກ່ໃສ່ມັນ. ສາຍນີ້ຕໍ່ມາໄວສຸດເລີຍ ໄກ່ປ່ານີ້ ສາຍຂຶ້ນນີ້ ໂທ້ ໄວສຸດ ບຶດດຽວໄດ້ຈັບຂາລະ. ມື້ນີ້ວັນທີ 23 ເດືອນ 12 2025 ມາອັບເດດໄກ່ໃໝ່ ຫາກະຊື້ມາມື້ນີ້ ກ່ອນຊິໄດ້ມານີ້ບໍ່ແມ່ນງ່າຍເນາະ ສູສີ ສອງສາມມື້ຈັ່ງໄດ້. ໄກ່ບໍ່ງາມ ແຕ່ໄກ່ສຽງດີ ຕໍ່ໄກ່ປ່າເຂົ້າດີ. ສາຍຕໍ່ຕ້ອງປະມານນີ້ເນາະ ຕົວນີ້ບໍ່ແມ່ນສາຍໂຊເດີ ເປັນສາຍຕໍ່ ສາຍໂຊມີຫຼາຍໂຕແລ້ວ ແຕ່ວ່າກໍຢາກໄດ້ສາຍຕໍ່. ສາຍຕໍ່ສຽງຕ້ອງປະມານນີ້ ຂີ້ຮ້າຍຢູ່ເນາະ ແຕ່ວ່າໄດ້ເລື່ອງເນາະ ເຂົ້າປ່ານີ້ ໂອ້ ໄດ້ເລື່ອງ. ໂຊແຕ່ໜ້ອຍດຽວນີ້ເດີ ແຕ່ຜົນງານມື້ໃດຊິອັບເດດໃຫ້ເບິ່ງ. ເຂົ້າປ່າແລ້ວບໍ່ເສຍເລີຍໄກ່ນີ້ ຢ້ານແຕ່ບໍ່ມີໄກ່ປ່າຫັ້ນແຫຼະ ມີໄກ່ປ່າແລ້ວບໍ່ເສຍເລີຍ. ຕໍ່ໝົດມື້ກໍໄດ້ ໄກ່ແບບນີ້. ໄກ່ຂັນສຽງຕັດດີ ຂັນນ້ອຍໆ ບໍ່ໄດ້ຂັນດັງ. ໄກ່ແບບນີ້ຫາຍາກເນາະ ສູສີຈົນໄດ້ເນາະ. ທຳອິດນີ້ເຈົ້າຂອງບໍ່ໃຫ້ເລີຍ ແຕ່ສູສີ ສູສີຈົນໄດ້ເນາະ ຕ້ອງສູ້ລາຄາ ລາຄາຕ້ອງສູ້ແທ້ຈັ່ງໄດ້ເນາະ ໄກ່ທີ່ເຮົາມັກ. ໄກ່ທີ່ເຮົາມັກ ຄັນເຮົາບໍ່ສູ້ລາຄາ ຄືບໍ່ໄດ້ນະ ເຮົາຕ້ອງໄດ້ສູ້ລາຄາ ສູງເທົ່າໃດກໍຢ່ານະ ເອົາຈົນໃຫ້ມັນໄດ້. ມື້ນີ້ມີແຕ່ອັບເດດອັນນີ້ໃຫ້ເບິ່ງເດີ ເມື່ອໄດ້ກຳຂາຊິອັບເດດໃໝ່. ກາຍນີ້ເຫັນເຈົ້າຂອງອັນຕໍ່ມາໄດ້ຫຼາຍໂຕແລ້ວ ຕໍ່ປີກາຍນີ້ ຕັດສິນໃຈສູ້ຊົນຈົນໄດ້. ສຽງຕັດດີ ສຽງແບບນີ້ນີ້ຫາຍາກເນາະ ມີໜ້ອຍໂຕສຸດ. ໄກ່ຈະບໍ່ງາມດອກເນາະ ແຕ່ວ່າເອົາແຕ່ເປັນສາຍໝານກັບກະຕໍ່ເຂົ້າດີ. ໂຕສາຍໂຊນີ້ມີຫຼາຍໂຕ ແຕ່ວ່າເຂົ້າປ່ານີ້ມັນຄ່ອນຂ້າງທີ່ວ່າໄດ້ຍາກເນາະ ໄດ້ກຳຂາຍາກ. ແບບນີ້ນີ້ ໂອ້ຍ ຂີ້ຮ້າຍຢູ່ເນາະ ແຕ່ເຂົ້າປ່ານີ້ຮຽບຮ້ອຍ.